ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະພາທ່ານມາທີ່ສະຖານີຂົນສົ່ງສາຍເໜືອ ຫຼືວ່າຄິວລົດສາຍເໜືອ. ຄິວລົດສາຍເໜືອແຫ່ງນີ້ຕັ້ງຢູ່ເຂດບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສຳລັບມື້ນີ້ເຮົາຈະພາທ່ານມາເບິ່ງການເດີນທາງກັບບ້ານ ໃນຊ່ວງເທດສະການປີໃໝ່ລາວຂອງຊາວຕ່າງແຂວງ ທີ່ມາທຳງານ, ມາຮຽນໜັງສື ຫຼືວ່າມາທຳທຸລະກິດຄ້າຂາຍ ແລະ ມາພັກພາອາໄສຢູ່ທີ່ນະຄອນຫຼວງວຽງຈັນ. ມື້ນີ້ຮູ້ສຶກວ່າຄຶກຄື້ນເປັນພິເສດເລີຍ, ຄົນຈະມາຈອງບັດຈອງປີ້ກັນເຕັມໄປໝົດ. ທາງສະຖານີເພິ່ນຕ້ອງໄດ້ເພີ່ມຖ້ຽວການເດີນທາງ, ບໍ່ວ່າຈະເປັນລົດບັສ, ລົດຕູ້, ເພາະວ່າຜູ້ຄົນມາແໜ້ນໜາ ແລະ ຫຼາຍເປັນພິເສດກວ່າທຸກໆເທື່ອ. ນີ້ກໍຄືຜູ້ຄົນທີ່ຈະເດີນທາງໄປທາງພາກເໜືອຂອງປະເທດລາວ, ບໍ່ວ່າຈະເປັນແຂວງໄຊຍະບູລີ, ແຂວງຫຼວງພະບາງ, ແຂວງຊຽງຂວາງ, ແຂວງຫົວພັນ, ແຂວງຜົ້ງສາລີ, ແຂວງອຸດົມໄຊ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ ແລະ ແຂວງໄຊສົມບູນ ຕ້ອງໄດ້ມາຈອງບັດຈອງປີ້ກັນຢູ່ທີ່ນີ້ທັງໝົດເນາະ. ຈຸດປະສົງຂອງແຕ່ລະຄົນຄືຢາກກັບບ້ານ, ກັບບ້ານເກີດເມືອງນອນ, ໄປສະຫຼອງປີໃໝ່ກັບຄອບກັບຄົວ, ກັບພໍ່ກັບແມ່, ກັບພີ່ກັບນ້ອງ ແລະ ຈະເປັນແບບນີ້ໃນທຸກໆປີ. ບ້ານຫຼາຍເນາະ. ເອົາແຕ່ຄິວຍາວຂະໜາດນັ້ນ ກັບບ້ານໝົດແລ້ວເນາະ. ນ້ອຍເອົາບໍ່? ປີນີ້ນະ ເອົາຄືນໜຶ່ງ ຄົນຫຼາຍເນາະ. ປີກາຍນີ້ເອົາຢ່າງຈຳກັດ ປີນີ້ກໍຈຳກັດຢູ່ ແຕ່ວ່າຍັງໄປໄດ້ຢູ່ ໄປໄດ້. ໄຄກວ່າປີກາຍນີ້ເນາະ. ໄຄກວ່າປີກາຍ ສອງມື້ນີ້ແຫຼະນະ. ລົດຢ້ານບໍ່ພໍກັນຕິ ຄົນຫຼາຍ ຢ້ານບໍ່ພໍກັນຊ້ຳລົດນີ້. ຫຼາຍຢູ່ ຄັນເຂົາເສີມນີ້. ບໍ່ໄດ້.